ທີ່ທັບນັກກິລາບານເຕະຄົນພິການຕາທີມຊາດລາວ ຕັ້ງເປົ້າໝາຍຈະເຂົ້າຊິງຫຼຽນຄຳໃນອາຊຽນພາຣາເກມຄັ້ງທີ 13 ທີ່ປະເທດໄທ. ທັບນັກກິລາບານເຕະຄົນພິການຕາທີມຊາດລາວ ຕັ້ງເປົ້າໝາຍຈະພະຍາຍາມສູ້ຊົນໃຫ້ໄດ້ຜ່ານເຂົ້າຊິງຫຼຽນຄຳ ໃນການແຂ່ງຂັນບານເຕະຄົນພິການຕາ ງານມະຫະກຳກິລາຄົນພິການອາຊຽນພາຣາເກມຄັ້ງທີ 13 ລະຫວ່າງວັນທີ 20 ຫາ 26 ມັງກອນ 2026 ທີ່ນະຄອນລາຊະສີມາ ປະເທດໄທ ຮັບກຽດເປັນເຈົ້າພາບ. ໂດຍໃນວັນທີ 7 ມັງກອນ ທີ່ເດີ່ນບານຫຍ້າທຽມເບສະຫວັນ ບ້ານຄຳສະຫວາດ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ທ່ານ ສີທົນ ລາຊະວົງ ຄະນະຄູຝຶກບານເຕະຄົນພິການຕາທີມຊາດລາວ ໄດ້ໃຫ້ສຳພາດວ່າ ນັກກິລາຊຸດນີ້ໄດ້ຄັດເລືອກມາຈາກບັນດາແຂວງຕ່າງໆໃນທົ່ວປະເທດ, ສ່ວນຫຼາຍເປັນນັກກິລາເກົ່າ ຊຸດເຂົ້າຮ່ວມຄັ້ງຜ່ານມາທີ່ປະເທດກຳປູເຈຍເມື່ອປີ 2023 ເຊິ່ງໄດ້ເກັບຕົວຝຶກຊ້ອມມາຫຼາຍກວ່າ 100 ວັນທີ່ເດີ່ນເຕະບານເບສະຫວັນ. ປັດຈຸບັນທີມມີຄວາມພ້ອມປະມານ 80 ຫາ 90 ສ່ວນຮ້ອຍ, ເຊິ່ງທີມຊຸດນີ້ມີການພັດທະນາການທີ່ດີຂຶ້ນກວ່າຄັ້ງຜ່ານມາ, ໂດຍສະເພາະການເສີມສ້າງຄວາມແຂງແກ່ນດ້ານຮ່າງກາຍ, ພະລະກຳລັງ, ເຕັກນິກ ແລະ ຍຸດທະວິທີໃນການເດີນເກມບຸກ ແລະ ປ້ອງກັນຄູ່ຕໍ່ສູ້. ໂດຍອີງຕາມການປະເມີນແລ້ວ, ພວກເຮົາຕັ້ງເປົ້າຫວັງເຂົ້າຊິງຫຼຽນຄຳໃນງານດັ່ງກ່າວ. ທ່ານ ສີທົນ ລາຊະວົງ ໃຫ້ຮູ້ຕື່ມວ່າ ການແຂ່ງຂັນບານເຕະຄົນພິການຕາຄັ້ງນີ້ ມີພຽງທີມຊາຍມີສາມທີມເຂົ້າຮ່ວມຄື ໄທເຈົ້າພາບທັງເປັນແຊ້ມເກົ່າ, ມາເລເຊຍຮອງແຊ້ມ ແລະ ລາວເຈົ້າຂອງຫຼຽນທອງຄັ້ງຜ່ານມາ, ສ່ວນກຳປູເຈຍຂໍຖອນຕົວ. ຮູບແບບການແຂ່ງຂັນພົບກັນໝົດແລ້ວຄັດເອົາທີໜຶ່ງ ແລະ ທີສອງມາຊິງຫຼຽນຄຳ ຈະແຂ່ງຂັນວັນທີ 21 ຫາ 25 ມັງກອນ 2026. ສ່ວນຕາງໜ້ານັກກິລາ ທ້າວ ບຸນຈົບ ຫວານແພງພັນ ໄດ້ໃຫ້ຮູ້ວ່າ ພາຍຫຼັງຝຶກຊ້ອມມາຫຼາຍກວ່າ 3 ເດືອນ, ປັດຈຸບັນມີຄວາມພ້ອມປະມານ 80 ສ່ວນຮ້ອຍ, ສ່ວນທີ່ເຫຼືອຕ້ອງສືບຕໍ່ຝຶກແອບຕື່ມ, ໂດຍສະເພາະດ້ານເຕັກນິກ, ຍຸດທະວິທີຕ່າງໆໃຫ້ດີຂຶ້ນ ແລະ ຄັ້ງນີ້ເຫັນວ່າມີການກະກຽມດີກວ່າຄັ້ງຜ່ານມາ, ບວກກັບມີກຳລັງໃຈທີ່ດີຈາກການນຳ, ຄອບຄົວ ແລະ ຜູ້ໃຫ້ການສະໜັບສະໜູນ ທີ່ຊ່ວຍຊຸກຍູ້ເອົາໃຈໃສ່ເປັນຢ່າງດີ, ພ້ອມສູ້ຊົນສຸດຂີດເພື່ອເຮັດໃຫ້ໄດ້ຕາມເປົ້າໝາຍ, ຈະພະຍາຍາມເຂົ້າຊິງຫຼຽນຄຳໃຫ້ໄດ້. ສຳລັບຜົນງານຂອງທີມບານເຕະຊາຍຄົນພິການຕາທີມຊາດ ທີ່ເຂົ້າຮ່ວມສອງຄັ້ງລ່າສຸດໃນອາຊຽນພາຣາເກມ ມີຫຼຽນລາງວັນກັບບ້ານທັງສອງຄັ້ງ, ປີ 2017 ທີ່ປະເທດມາເລເຊຍໄດ້ຫຼຽນເງິນ, ປີ 2023 ທີ່ກຳປູເຈຍໄດ້ຫຼຽນທອງ, ດ້ວຍຜົນງານຮອບຄັດເລືອກຊະນະກຳປູເຈຍ 3 ຕໍ່ 0, ເສຍໃຫ້ມາເລເຊຍ 0 ຕໍ່ 3, ເສຍໃຫ້ໄທ 0 ຕໍ່ 3 ແລະ ຊິງທີສາມຊະນະກຳປູເຈຍອີກຄັ້ງ 4 ຕໍ່ 0.